ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມເຊົ້າຈ້າ ຫຼັງຝົນຕົກເນາະ ເມື່ອວານ ຊຸ່ມຊ່ຳປຽກເບິດພີ່ນ້ອງ ມື້ນີ້ ຍັງຢູ່ກັບບ້ານອຳມາລາ ຍັງໄມ່ເສັດພີ່ນ້ອງ. ວັນນີ້ເຂົາເຈົ້າຈະສາບແລ້ວ ຕົງຕາມແບບນະ 60% ພີ່ນ້ອງ ກິນ 60% ເນາະ ທີ່ເຫຼືອກໍຄືອອກແບບເອງໂດຍສະຖາປະນິກ. ອັນນີ້ກໍກໍ່ອອກມາແຜງໜຶ່ງ ເພື່ອໃຫ້ມັນເຊິ່ງກັນກັບຊາຍຄາເນາະ. ທີ່ຈິງໃນແບບມັນຊິເປັນປູນຂຶ້ນໄປເລີຍເນາະ ແຕ່ວ່າເຮົາໄປເຮັດແບບປະຢັດງົບ ເພາະວ່າເຮົາຢາກມຸງຫຼັງຄາ ຍົກໂຄງມຸງຫຼັງຄາກ່ອນເດີພີ່ນ້ອງ. ຖ້າແມ່ນເຮົາບໍ່ມຸງຫຼັງຄາ ເຮົາກໍ່ແອ້ມຂຶ້ນນະ ເທຄານຂຶ້ນໄປນັ້ນໄດ້ຢູ່ເນາະ ແລ້ວແຕ່ເຈົ້າຂອງບ້ານພີ່ນ້ອງ. ກໍຖືວ່າງາມຢູ່ເດ້ເນາະ ເຮືອນນຳແມ່ເຖົ້າອຳມາລາຕ້ອງບໍ່ຄືໝູ່ພີ່ນ້ອງ ເພາະວ່າຄົນກໍບໍ່ຄືໝູ່ເນາະ. ຄັນໄປເຮັດຄືໝູ່ມັນກໍຊິບໍ່ຄັກ ວ່າແມ່ນບໍ່ພີ່ນ້ອງ? ໂອ້ຍ ເຮົາຕ້ອງໂດດເດັ່ນຈັ່ງຊີ້ນະ ຕ້ອງບໍ່ຄືໃຜເນາະ. ກະຈົກຂ້າງກໍ 2 ແມັດ. 2 ແມັດພີ່ນ້ອງ. ມື້ນີ້ສາບບໍ່ຊ່າງ? ງານສາບບາດນີ້ ໃຊ້ແຕ່ຊາຍລວດດຽວພີ່ນ້ອງ. ກາຍມາຂອງເຊົ້ານີ້ ພໍ່ຕາເລີນ ເປັນຈັ່ງໃດ ເຂົ້າບໍ່ໄດ້ ຝົນບໍ່ໄດ້ຊອກກ້າເຈົ້າບໍ່ພໍ່ເຖົ້າ? ຊອກຢູ່ເນາະ. ກາຍມາຂອງເຊົ້າເຫັນມັນເຖົ້າມາຫວ່ານເຂົ້າຢູ່ ເພິ່ນໄປຕົກກ້າໄວ້ພີ່ນ້ອງ ແລ້ວພໍ່ຕາເລີນລາວກໍມາເຮັດງານຕໍ່. ປີນີ້ເພິ່ນຄືຊິແລ້ວນຳຫຼັງໝູ່ ເພາະວ່າຄາເຮັດງານ ຕົກກ້ານຳຫຼັງເດ້ປີນີ້. ແຕ່ລະປີພໍ່ຕາເລີນລາວກ່ອນໝູ່. ມື້ ຄັນບໍ່ວ່າງໄຖ ດຳນາກໍຈ້າງເຮົາໄຖດຳໃຫ້ກໍໄດ້. ເວົ້າຫຍອກລາວພີ່ນ້ອງ. ທີມສ້າງ ທີມສ້າງກໍຄືຊິເຫິງນະພີ່ນ້ອງ ເພິ່ນຊິແລ້ວ ເພາະມັນມີເທພື້ນນຳເດ້ເນາະ. ຄືງານນີ້ກໍຄືມີກໍ່ ສາບ ເທພື້ນພ້ອມເນາະ ກວ່າຊິແລ້ວ. ເທພື້ນນີ້ກໍປະມານ 2-3 ມື້ ປະມານ 2 ມື້ 3 ມື້ນີ້ແຫຼະ ເທພື້ນ. ສ່ວນສາບນີ້ກໍປະມານທິດເນາະ ປະມານນີ້ແຫຼະພີ່ນ້ອງ. ເຂົາເຈົ້າສາບໄດ້ມື້ລະແຜງສອງແຜງນີ້ແຫຼະເນາະ ເພາະວ່າງານສາບມັນເປັນງານບໍ່ຍາກ ແລະກໍບໍ່ງ່າຍເນາະ ເພາະວ່າເຮົາສາບແລ້ວ ເຮົາຕ້ອງພັກໃຫ້ປູນແຫ້ງຈັກໜ້ອຍ ເຮົາມາປັ່ນ ປັ່ນນີ້ ປັ່ນໃຫ້ປູນມັນລຽບມັນນຽນ ໃຫ້ມັນພຽງຫັ້ນນະພີ່ນ້ອງ ເວົ້າງ່າຍຊະ ໃຫ້ມັນພຽງ ໃຫ້ມັນສະເໝີ ແລ້ວກໍຕ້ອງຫົດນ້ຳ ແລ້ວກໍປັ່ນເພື່ອໃຫ້ມັນ ຜະໜັງມັນບໍ່ແຫ້ງເກີນໄປເນາະ. ຄັນເຮົາປັ່ນບໍ່ໄດ້ ປັ່ນນ້ຳບໍ່ໄດ້ ບໍ່ພຽງ ຫຼືວ່າບໍ່ໄດ້ຫົດນ້ຳປັ່ນຕະຫຼອດ ແລ້ວມັນຊິເຮັດໃຫ້ມີຮອຍຜະໜັງແຕກຮ້າວ ເວົ້າງ່າຍຊະພີ່ນ້ອງເນາະ ປະມານນີ້ເນາະ ເລື່ອງການສາບ. ພໍສາບແລ້ວເຮົາກໍຕ້ອງຫົດນ້ຳ ຫົດນ້ຳຂັ້ນຕ່ຳ 3-4 ມື້ເນາະ ຫົດຄູ່ມື້ ຫົດຄູ່ມື້. ເວລາຄັນຫົດຕະຫຼອດແຮ່ງດີພີ່ນ້ອງ ຜະໜັງເຮົາຊິອາຍຸຍາວ ບໍ່ຄ່ອຍແຕກເນາະ. ແບບເວລາມັນແຫ້ງແລ້ວຫົດໂລດ ເວລາແຫ້ງແລ້ວກໍຫົດໂລດຈັ່ງຊີ້ນະ ຈອບເບິ່ງ ຫົດ ຫົດ ຫົດແນວນີ້ລະຊິດີເນາະ. ແຕ່ວ່າສ່ວນຫຼາຍເຈົ້າຂອງເຮືອນຊິບໍ່ຈັກເນາະ ບາງເທື່ອຊ່າງເພິ່ນບໍ່ຢູ່ ຊ່າງເພິ່ນກໍບໍ່ໄດ້ຫົດຈັ່ງຊີ້ເນາະ ເພາະວ່າ ແຕ່ວ່າມັນກໍບໍ່ແມ່ນຊິແຕກໂລດດອກພີ່ນ້ອງ ພໍເຫິງໄປເຫິງໄປແລ້ວມັນຢາກແຕກເນາະ ມັນຢາກຮ້າວໄປ ຄັນເຮົາບໍ່ຫົດ. ຄັນຈະໃຫ້ມັນນຽນກໍຄືບໍ່ພ້າວ ບໍ່ພ້າວທາສີເຮືອນເນາະ ຄືຊ່ວງຊ່າງເຮັດແລ້ວ ແລ້ວກໍຟ້າວຫົດຄູ່ມື້ ເວລາມັນແຫ້ງແລ້ວກໍຫົດ ຫົດ ຫົດຕະຫຼອດເນາະ ນີ້ປູນເຮົາ ຜະໜັງເຮົາກໍຊິບໍ່ແຕກເນາະ. ຫົດຈົນໄດ້ຈັກປະມານ 7-8 ມື້ ຫົດຄູ່ມື້ແບບນີ້ນະ 7-8 ມື້ຈັ່ງລົງສີເຮືອນ ຄັນແມ່ນຢາກທານະພີ່ນ້ອງ ມັນຈັ່ງຊິບໍ່ແຕກເນາະ. ວິທີແບບດູແລຮັກສາຜະໜັງບ້ານ ຫຼັງຈາກທີ່ສ້າງສາບເສັດປະມານນີ້ເນາະ ເຫັນບໍ່? ເພາະວ່າເຮົາຢູ່ກັບບ່ອນພີ່ນ້ອງ ແມ່ເຖົ້າອຳລາລາວຢູ່ກັບບ່ອນ ອັນນີ້ກະມື້ໃດຊ່າງບໍ່ໄດ້ມາ ມື້ໃດຢຸດກະຈັ່ງຊີ້ກະຫົດຈັ່ງຊີ້ເນາະ ໃຫ້ມັນຄົບ 7-8 ມື້ຂຶ້ນໄປ. ມາ າງຄົນເຂົາກໍ 10 ມື້ແຮ່ງດີເນາະ ຫົດຫຼາຍມື້ແຮ່ງດີ ປະມານນີ້ເນາະ. ບ້ານອຳລາ ເຈົ້າຂອງບ້ານຍັງໄມ່ຕື່ນຈ້າ ເຈົ້າຂອງບ້ານ ລາວບໍ່ເຄີຍນອນເວັນພີ່ນ້ອງ ແມ່ເຖົ້າຂ້ອຍນະ ລາວບໍ່ເຄີຍນອນເວັນໃດ. ຖ້າລາວຕື່ນຄືຕື່ນ ແຕ່ວ່າລາວຕື່ນສວຍ ວ່າແຊແມ່ເຖົ້າບໍ່? ອໍ ຂອງເພິ່ນໃກ້ຊິແລ້ວເດີຈ້າ ຂອງບໍ່ວ່າຫຍັງເດີ ຂອງຂ້ອຍ ຄືນຝົນຕົກ ໄອ້ຫຍັງກໍ ຂ້ອຍຫາມອັນນີ້ມາເດີພີ່ນ້ອງ ຕູ້ຮ້ານຕຳມາຕັ້ງໄວ້ນີ້ ເພື່ອຢາກຕຳກິນຢູ່ໃນລຸ່ມເນາະ ໄດ້ບ່ອນຊົນໃໝ່. ປະມານນີ້ເນາະ ບັນຍາກາດຍາມເຊົ້າ. ໂອ້ ບໍ່ວົງ ອຳລາຖິ້ມເຈົ້າໃຫ້ນອນຢູ່ຕູບບໍ່? ຂ້ອຍບອກແລ້ວວ່າແມ່ເຖົ້າຂ້ອຍລາວບໍ່ເຄີຍນອນເວັນ ແຕ່ຫາກລາວຕື່ນສວຍ. ຕື່ນສວຍ ເຊື່ອຢູ່ ເຊື່ອຢູ່ 2 ໂມງຍັງບໍ່ຕື່ນ. ເອົ້າ ຄິດວ່າເພິ່ນມາກ່ອນໃນສວນນະ ກໍເລີຍຕາມເພິ່ນມາ ມາບໍ່ເຫັນແໝ. ນອນຢູ່ຫ້ອງແລ້ວ ໂທຫາລາວຮັບດອກ ນອກຈາກປຸກ. ຂ້ອຍຊິໄປໃສແຕ່ລະເທື່ອນະ ມີແຕ່ໄດ້ປຸກເອົາເພິ່ນມານຳ ມາຢູ່ເຮືອນ. ມານີ້ກໍເສຍຫຍ້າສະຫຼອຍ ຄຸນຍາຍກໍມາເສຍຫຍ້າຊອຍ ໝຸ່ນອຸ້ຍປຸ້ຍລະເຮັດ ປ້າ ເບິ່ງພີ່ນ້ອງ ປະມານນີ້ເນາະ. ນ້ຳກໍຂຽວ ເປັ່ງນ້ຳອອກວານນີ້ບໍ່ໄດ້ເປັ່ງຕື່ມເນາະ ດຽວຊິເປັ່ງນ້ຳໃສ່ກ່ອນ. ຝົນຕົກ ສວນເຊີນກໍບໍ່ໄດ້ຫົດພີ່ນ້ອງມື້ນີ້ ປະມານນີ້ເນາະ. ເກັບກວາດກັນແລ້ວແຫຼະ ໃນແຖວເດີ່ນເຮືອນກໍເກັບສະອາດກ້ຽງເບິດແລ້ວພີ່ນ້ອງເນາະ ນັ່ງນອນຫຼິ້ນໄດ້ ອາໄສແບບນອນເຢັນເນາະ ປະມານນີ້ພີ່ນ້ອງ. ຕົ້ນໝາກຫຸ່ງກໍຍັງບໍ່ທັນຂຶ້ນຊ້ຳ ສ່ວນຂ້າງໝາກບວບກໍບໍ່ໄດ້ມາຫົດຄູ່ມື້ເນາະ ຫົດເຊົ້າແລງ. ສ່ວນໝາກບວບຫົດເຊົ້າແລງ ແຕ່ວ່າຝົນຕົກແລ້ວກໍເລີຍບໍ່ໄດ້ຫົດເນາະ. ນີ້ປະມານນີ້ພີ່ນ້ອງ ຖ້າເບິ່ງວ່າມັນຂຶ້ນເດີ ອັນນີ້ຂ້ອຍອຸໂມງຂ້ອຍຊິງາມບໍ່? ອັນນີ້ເຄືອໝາກຖົ່ວພີ່ນ້ອງ ສະຫຼອຍປູກໃສ່ກະຖາງໃຫ້ມັນຂຶ້ນຕາມໄມ້ ຈັກຊິງາມລະ. ອັນນີ້ຄືເຊລະບາດ ລົມພາຍຸມາເມື່ອວານ ພາຍຸມາ. ບ້ານສວນຂ້ອຍຫຼັງນ້ອຍໆ ປະມານ ບໍ່ວ່າ ຄິດວ່າໜ້າຊິແລ້ວເຂົ້າພຸ້ນລະ ຈັ່ງຊິໄດ້ເຮັດເນາະ ພຸ້ນລະ ແລ້ວໄຮ່ແລ້ວນາພຸ້ນລະ ຫຼືວ່າເດືອນ 11 12 ບໍ່ຈັກ ປະມານນີ້ ຄິດວ່າພີ່ນ້ອງ ປະມານນັ້ນລະ ຫຼືບໍ່ອັນນັ້ນກໍຊິເປັນປີໜ້າເນາະ. ອາໄສແບບຢູ່ເຢັນໃນລຸ່ມນີ້ພີ່ນ້ອງ ເພາະວ່າເຮັດບ້ານຫຼັງນີ້ກໍອາໄສແບບບໍ່ເພິ່ງແອຫັ້ນນະ ບໍ່ເພິ່ງແອ ແລ້ວກໍບໍ່ເພິ່ງອາກາດເນາະ ເພິ່ງບ້ານຢ່າງດຽວ ແບບຄືແບບຍາມກາງເວັນມາຈັ່ງຊີ້ ເຮົາບໍ່ມີບ່ອນຢູ່ເນາະ ຄືເຮົາຢູ່ລຸ່ມນີ້ເຢັນສະບາຍເດ້ພີ່ນ້ອງ. ບໍ່ວ່າຍັງຄິດຖືກເລີຍທີ່ມຸງກະເບື້ອງເນາະ ເພາະວ່າມຸງກະເບື້ອງກັບສັງກະສີນີ້ຕ່າງກັນແຮງ ຄືຄົນລະຂົ້ວໂລກໂລດ. ບອຍນັ່ງຢູ່ລະບຽງເທິງໆນີ້ເຢັນສະບາຍເດ້ພີ່ນ້ອງເນາະ ເຢັນອີ່ຫຼີເດ້ ບໍ່ແມ່ນເວົ້າອີ່ຫຼີເດ້ ແບບເຢັນແບບບໍ່ຮູ້ສຶກວ່າເຮົາມີຫຼັງຄາຢູ່ເທິງຫົວເລີຍນະ. ເຮົາມຸງກະເບື້ອງ ເຢັນອີ່ຫຼີເດ້ ຝົນຕົກກໍບໍ່ໄດ້ມີສຽງ ແລ້ວກໍຍັງບໍ່ທັນແລ້ວເນາະ ອັນນີ້ສີໜ້າ ອັນນີ້ກໍຍັງບໍ່ ສີຂ້າງກໍບໍ່ແລ້ວ ສ່ຳນີ້ຂ້າງ ວ່າຊິຕອກແປ້ນອັດໄວ້ ແລ້ວທາສີຂາວ ທາສີຂາວອ້ອມເຮືອນແອວມັນນະພີ່ນ້ອງ ຕັດດ້ວຍສີໂອກ ຍັງບໍ່ແລ້ວພີ່ນ້ອງ. ສ່ວນບັນໄດກໍຍັງບໍ່ແລ້ວ ນີ້ຍັງບໍ່ໄດ້ເຮັດ ເວົ້າງ່າຍຊະພີ່ນ້ອງ ຫຼາຍຄົນ ບັນໄດຄືເຮັດໄປຊົງນີ້ ເພາະວ່າມັນບໍ່ງາມ ຈິງຍັງບໍ່ແລ້ວເດີພີ່ນ້ອງ ຖ້າເບິ່ງບັດແລ້ວ ຍັງບໍ່ມີຫຍັງແລ້ວນະ ຢູ່ເຮືອນມີແຕ່ມຸງຫຼັງຄາແລ້ວຊື່ໆເນາະ ແລ້ວແຕ່ລາວເບິດເທົ່ານັ້ນແຫຼະ ຍັງເຫຼືອແອ້ມ ເຫຼືອທາສີອີກຮອບ ແລ້ວກໍເຮັດຄັນໄດອີກຮອບ ຄັນໄດນະບໍ່ໄດ້ຫັນໄປຊົງນັ້ນນະພີ່ນ້ອງ ຊິຫັນໄປທາງໜ້າ ເຮົາ ຮົາຊິກ່າຍລົງມາແນວນີ້ ແລ້ວກໍແງກໄປທາງໜ້າຂຶ້ນ. ສາວລອຍເອີ້ນຊົງແງກ. ເບິ່ງໜໍ່ໄມ້ຂ້ອຍ ໂອ້ຍ ງາມບໍ່? ຂຶ້ນແລ້ວເດີ. ຍາວແລ້ວພີ່ນ້ອງ ພໍດີເປັນສາມລຳເນາະ. ໜໍ່ຕົ້ນນີ້ນະ ຫາກໍອອກໜໍ່ທີສອງ ພໍດີເປັນສາມລຳກັບຕົວເກົ່າ. ຕົວນີ້ນະຂຶ້ນຍາວແລ້ວ ເຫັນບໍ່? ໂອ້ ຂຶ້ນຍາວໆ ຕົວນັ້ນຄືກັນພີ່ນ້ອງ. ໂອ້ ເຜີແປັບດຽວເນາະ. ຍາວໆ ເລີຍຈ້າ. ອາໄສຂາຍພີ່ນ້ອງ ບໍ່ອາໄສກິນນະ ອາໄສຂາຍເນາະ ຂະໜົມໄມ້ ອາໄສແບບບໍ່ໄດ້ຊື້ເຂົາເນາະ. ຫຼັກໆ ຄືປູກຫຍັງກໍເພື່ອບໍ່ໄດ້ຊື້ ເພື່ອແບບປະຢັດຕົ້ນທຶນເຮົາ ແບບປູກເທື່ອດຽວກະເສຍເງິນເທື່ອດຽວ ແລ້ວກໍໄດ້ກິນຕະຫຼອດຊີວິດຈັ່ງຊີ້ນະພີ່ນ້ອງ. ນີ້ກໍຂຶ້ນໃໝ່ແລ້ວເດີໜໍ່ໄມ້. ໂອ້ ຂຶ້ນອີກໜໍ່ແລ້ວຈ້າ. ຫາກະເຫັນເດ້ນີ້ພີ່ນ້ອງ ຂຶ້ນແລ້ວ. ມາເບິ່ງກ້ອນນີ້ເດ້ ກ້ອນນີ້ຍັງບໍ່ໄດ້ພົ້ນ ຍັງພີ່ນ້ອງ ອອກແຕ່ແໜງ ສາວລອຍຫັກແໜງມັນອອກ. ໜໍ່ນີ້ກໍຍັງເດ້ ຍັງຕົ້ນ ປະມານເກືອບ 10 ຕົ້ນເດ້ພີ່ນ້ອງ ໜໍ່ໄມ້ຂ້ອຍ. ສ່ວນຜັກບົ້ງນີ້ກໍງາມໆເດ້ ເດັດໄປກິນຢູ່ໃດ໋ ແຕ່ເວລາມັນເລື່ອຍລົງໄປນະ ປາກິນເບິດເນາະ. ຮຽນ ປະມານນີ້ຈ້າ ບັນຍາກາດບ້ານສວນຫຼັງຝົນຕົກເນາະ ຍາມເຊົ້າ. ນີ້ຫົວອາຫານປາຂ້ອຍພີ່ນ້ອງ ດຽວຊິຫວ່ານໃຫ້ເບິ່ງ. ວັບ ນ້ຳດູດອອກ ບົກລົງຫຼາຍພີ່ນ້ອງ ດູດອອກເດ້ນີ້ ດູດອອກປ່ຽນນ້ຳໃໝ່. ມີແຕ່ປາເຂັງພີ່ນ້ອງ ປາເຂັງໃຫຍ່ເລີຍເດ້. ປາຕະພຽນຈະໄປໃສລະອີກລະ ໝໍບໍ່ຄ່ອຍຂຶ້ນມາກິນປານໃດ. ບອຍສັ່ງມາອີກພີ່ນ້ອງ 20 ຖົງ ກຸ້ງ 10 ຖົງບໍ ເຈັດຖົງນີ້ແຫຼະ. ປາຕະພຽນນະ 10 ຖົງ ສັ່ງເຂົາເຈົ້າເອົາມາໃຫ້. ຖາງຫຍ້າອອກໄປແລ້ວກໍຮູ້ສຶກແປນເນາະ. ບໍ່ຢາກເຫັນປາດອກພີ່ນ້ອງ ມັນນ້ຳຂຽວ. ດຽວເປັ່ງນ້ຳໃສ່ພຸ້ນລະ ດຽວຊິໃສຂຶ້ນ. ປະມານນີ້ພີ່ນ້ອງ ແຕ່ລະວັນກໍປະມານນີ້ພີ່ນ້ອງ ຢ່າຟ້າວເບື່ອກັນເດີ. ຈັ່ງໃດກໍຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ກັນເດີພີ່ນ້ອງເນາະ. ຄົນຖ່າຍໄມ່ທໍ້ ຖ້າຄົນດູໄມ່ເບື່ອ. ແຕ່ລະມື້ກໍຈັກຊິຖ່າຍຫຍັງພີ່ນ້ອງ ເຮົາກໍເຮັດວຽກແລ້ວກໍວົນວຽນໄປນຳ ຖ່າຍໄປນຳຈັ່ງຊີ້ນະ. ຫຼາຍຄົນວ່າມັກບອຍ ແຊວກໍເປັນເຖົ້າອຳມາລາພີ່ນ້ອງ ຄູ່ກັດກັນ ແມ່ນ ຄູ່ກັດກັນພີ່ນ້ອງ ທັນກັນຢູ່ ຢູ່ນຳກັນກໍເປັນຄູ່ກັດກັນ ພໍຄົນອື່ນມາກັດເຂົາ ບາດນີ້ລວມຫົວກັນກັດເຂົາ ເວລາບໍ່ມີໝູ່ມາຫຼິ້ນນຳກໍກັດກັນເອງ. ປາເຂັງພັນເດ້ນະພີ່ນ້ອງ ປາເຂັງໃຫຍ່ ຫາກໍໄດ້ເດືອນປາຍອາຍຸເນາະ ເດືອນໜ້ອຍໆ. ສ່ວນປານິນນະ ນັ້ນໃຫຍ່ອີ່ຫຼີ ນັ້ນໃຫຍ່ ນັ້ນໃຫຍ່ເດ້ ຄືປາຕະພຽນ. ໄປຊິເມືອກ່ອນພີ່ນ້ອງ ບາດນີ້. ພໍ່ໃຫຍ່ວົງ ເກືອປາໃຫ້ສ່ຽວເຈົ້າແດ່. ແລ້ວແຫຼະ ຄັນຖ້າຜູ້ເຈົ້າລາວຢ້ານປາເປັນກະເພາະ. ປາລາວແຕ່ລະມື້ມັນ ເພື່ອຊິໄດ້ກິນເຂົ້າເຊົ້າ ມັນຊິເປັນກະເພາະຕາຍລະ. ຢ້ານປາລາວເປັນກະເພາະຕາຍ. ເຂົາ ຂົ້າສູ່ງານສາບແລ້ວພີ່ນ້ອງ ພໍ່ຕາສີສາບແລ້ວເດີມື້ນີ້ ສູ້ໆ ເຂົາ ສາບແລ້ວ ສາບແລ້ວ ຜູ້ລະແພງເລີຍລຸ້ນນີ້ ເຮັດແບບຊ່າງອັນນັ້ນນະ ເຫັນບໍ່ ເຫັນໃນຄລິບນະ ໂຍນໃສ່ ໂຍນໃສ່ ໂຍນແປະ ໂຍນແປະ ສ່ວນຕັກໃສ່ແປະ ໃສ່ແປະໃສ່ ປາດບາດດຽວອັນນີ້ ຕົວໃດຕິດແລ້ວກໍປາດບາດດຽວ ມັນເຮັດບາດ. ມື້ນີ້ສາບແລ້ວພີ່ນ້ອງ ຫຼັງຈາກທີ່ກໍ່ແລ້ວ. ເປັນໄດເຮີ້ຍ ຄືໜ້າຜາກກົດແຫຼະ ເລັວ ໆ ທຳກິນກະສາບ ມາໜ້າມັນເລັວໆ ມັນທັນໄດ້ໃສ່ຊ້ຳ ໜ້າຜາກກົດ. ແມ່ນຫຍັງ ຕັດປະຕູບໍ່? ເມື່ອຍເດ້ບໍ່ດຽວ ລົງມາວ່າລະແມ່ ລາວຍ່າງຈະຊິເປັນວິນລະລາວ. ໄດ້ເລີຍ ເອົານຳເລີຍ ມັນໜຽວໂພດ. ປະມານນີ້ເນາະ. ໂອ້ຍ ຜູ້ໃດມານະ? ຜູ້ໃດມາ? ວ້າວ ຜູ້ບ່າວສາລະວັນພຸ້ນນະ. ອ້າຍລີໂອມາແລ້ວພີ່ນ້ອງ. ວານນີ້ບໍ່ເຫັນເພິ່ນມາ ເພິ່ນເມື່ອຍ ປວດຫົວ ເພິ່ນປວດຫົວ ເພິ່ນຂີ່ລົດຕາກຝົນຫຼາຍບໍ່ ປວດຫົວ. ຖ້າເບິ່ງວ່າຊ່າງເຈົ້າສາບຈັກມື້ຊິແລ້ວພີ່ນ້ອງເນາະ. ລໍເບິ່ງວ່າບັດສາບແລ້ວຊິງາມບໍ່. ເອົ້າ ໂຕບໍ່ບອກລາວເຮີ້ຍ ແຄບລາວຢູ່ໃນຫ້ອງນ້ຳນະ ມຶງເຫັນເດ້. ປະມານນີ້ເນາະ ປະມານນີ້ ລາວລົງເອົາໄວ້. ຍັງເຮືອນຄືຄວັນຕ່ວນໆ. ມັນອັນນັ້ນ ຕີນ້ຳໃສ່ ເຮືອນອອກຄວັນ. ຖືວ່າງາມພີ່ນ້ອງ ຖືວ່າກວ້າງໃຫຍ່ເນາະເຮືອນລາວ. ຂ້ອຍກໍມັກຢູ່ຊົງນີ້ ແຕ່ມັນຫາກຈະແປກໆຊື່ໆຫັ້ນລະ. ແຕ່ວ່າເລື່ອງງາມນະງາມ ແຕ່ວ່າເຮົາບໍ່ເຄີຍເຫັນຫັ້ນນະພີ່ນ້ອງ ເຮືອນເຮົາບໍ່ເຄີຍເຫັນ ບໍ່ເຄີຍ ມັນກໍເລີຍຢາກຮູ້ສຶກແປກໆນະ ເພາະວ່າເຮົາບໍ່ເຄີຍເຫັນ ບໍ່ເຄີຍມີນະບ້ານເຮົາ ມັນກໍເລີຍເປັນແບບແປກໆ ໃໝ່ໆນະເນາະ ມັນແປກໃໝ່ນະ ບໍ່ມີພີ່ນ້ອງເຂດນີ້ ໃນເມືອງນີ້ ໃນເມືອງນີ້ບໍ່ມີເດ້ ຊົງນີ້ນະ ບໍ່ເຫັນເລີຍ. ສະເພາະບ້ານເຮົານີ້ພີ່ນ້ອງ ບໍ່ມີ ບໍ່ເຫັນເລີຍ. ຖືວ່າເປັນເຮືອນລາວ ເປັນເຮືອນແລກລະ ກັບອ່າງປາເພິ່ນ ມັນກໍເລີຍຮູ້ສຶກແປກໆໜ້ອຍໜຶ່ງເນາະ. ປະມານນີ້ຈ້າ ງາມໆ. ຂ້ອຍຄັກແຕ່ຫ້ອງນອນກັບຫ້ອງນ້ຳໃນໂຕນັ້ນແຫຼະ ຂ້ອຍຄັກ ເພາະຂ້ອຍເປັນຄົນມັກ ເພື່ອຊິນອນນະ ປວດຍ່ຽວພີ່ນ້ອງ ເຂົ້າຫ້ອງນ້ຳຍາມໃດມີແຕ່ອອກມານອກຫ້ອງຊີ້ນະ. ເວລາປວດຍ່ຽວນີ້ມີແຕ່ອອກມານອກຫ້ອງນະ ຄືມີຫ້ອງນ້ຳໃນໂຕນີ້ກໍເຂົ້າໄປຍ່ຽວໂລດເນາະ ແລ້ວກໍມານອນສະບາຍ. ຫ້ອງກໍກວ້າງຄັກ ພາຜູ້ບ່າວມານອນໄດ້ກໍຫຼາຍຄົນຢູ່ເດ້. ໄດ້ຜົວສອງຄົນກໍສະບາຍ ເຮືອນຫຼັງໃຫຍ່ພີ່ນ້ອງ ຜົວໃຫຍ່ ຜົວຫຼວງກໍມານອນນີ້ ຜົວນ້ອຍກໍນອນນັ້ນຊີ້ເດ້ ຄົນລະຫ້ອງ. ມື້ໃດຢາກມານອນນຳຜົວນ້ອຍກໍມານອນພີ້ ຫັ້ນເດ້ ມື້ໃດຢາກມານອນນຳຜົວຫຼວງກໍມານອນຫ້ອງພີ້ເດ້ເນາະພີ່ນ້ອງ ເຂົ້າທ່າເດ້. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ໄປແລ້ວ ສະບາຍດີ.